ສະບາຍດີທ່ານຜູ້ຊົມທຸກໆທ່ານເນາະ ທີ່ເຂົ້າມາເບິ່ງ ແລະ ຕິດຕາມ. ຈັ່ງໃດກໍຊ່ອຍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ກ່ອນຊິໄປຮັບຊົມຄລິບຂອງເຮົາ. ຢ່າລືມກົດ Subscribe ເພື່ອຊິບໍ່ພາດຄລິບໃໝ່ໆ ແລະ ກົດກະດິ່ງເພື່ອຮັບການແຈ້ງເຕືອນຈາກຄລິບຂອງເຮົາ. ເຮົາຊິພາໄປສອນວິທີຟາງເຕົາຢູ່ໂໝດທົ່ວເກາະສະຫວັນ ເໝາະກັບການລົງແຣງ. ຖ້າໃຜຢາກຂຶ້ນເຮໂຣອິນໄວໆ ເອົາລອງໄປໃຊ້ເບິ່ງ ຖ້າໄດ້ຜົນ ໄປເລີຍ. ເຮົາຊິສອນໂຕໂດຍບໍ່ມີການແບບວ່າແຕກຕ່າງ ແບບສອນໂຕໂດຍທຳມະຊາດ. ຫຼາຍຄົນກະຊິຮູ້ແລ້ວວິທີສອນ ແຕ່ຫຼາຍຄົນກະຊິບໍ່ຮູ້ເນາະ ໄປເບິ່ງນຳກັນເລີຍ. ຖ້າທ່ານໃດເບິ່ງແລ້ວມີຄວາມໜ້າສົນໃຈ ກະຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ແລະ ກົດກະດິ່ງ ເພື່ອຮັບການແຈ້ງເຕືອນຂອງເຮົາ. ຕອນນີ້ເນັດຫຼຸດ ໂອ້ຍຕາຍ ເນັດເຮົາຫຼຸດ ເນັດເຮົາຫຼຸດແນ່. ຄລິບຂອງເຮົາຊິເປັນຄລິບເຕັມເລີຍ ບໍ່ມີການຕໍ່ເດ້. ນີ້ຢູ່ແຖວເຂດຕຶກເລີຍເນາະ ຕຶກເລີຍ. ຊິມາສອນຟາງໂຕ ສອນຢູ່ແຖວພິກ ມັນຊິມີມາສອນມື້ໜຶ່ງ. ພິກນີ້ເຮົາຊິໄດ້ປຽບເດ້ ເພາະວ່າເຮົາຢູ່ກາງແມັບແມ່ນບໍ່ ແລະ ເຮົາໝອກມາແລ້ວ ມັນຊິຖືກເຮົາ ເຮົາສາມາດຢູ່ໄດ້ເຖິງໝອກສອງ. ຖ້າໝອກບີບເປັນໃຈກະເຮົາສາມາດຢູ່ໄດ້ໝອກສຸດທ້າຍເລີຍ ໝອກການລົງແຣງ. ນີ້ເປັນເຮໂຣອິນໄວ້ ລອງໃຊ້ເບິ່ງ. ໂອ້ ມີຄົນລົງນຳຫຼາຍ ແນວຊິພໍລາວສ້າງ. ມື້ນີ້ເຮົາຊິມີປືນ ຫຼືບໍ່ມີປືນ ເຮົາກໍຊິສາມາດຟາງໂຕໄດ້. ໄປຄືນີ້ ໄປ ໄປ ໄປ. ຮູ້ສຶກວ່າຊິມີຄົນມາ ນີ້ເຫັນບໍ່? ບ່ອນນີ້ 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 ນີ້ ນີ້ ນີ້ແຫຼະ. ມີປືນຫຼືບໍ່ມີປືນ ເຮົາສາມາດຟາງໂຕໄດ້ ເຫັນບໍ່? ເຮົາມາຢູ່ຫວ່າງນີ້ ກົດກະໂດດ ແນ່ ເຮົາສາມາດເຂົ້າມາຢູ່ໃນນີ້ໄດ້ແລ້ວ. ແລ້ວທີ່ມັນເປັນກະບໍ່ມີໃຜເຫັນເຮົານີ້. ແນ່ ເຫັນບໍ່? ເກົາແລ້ວ ນີ້ ຫຼືວ່າເຮົາໄປຫາເກັບປືນກ່ອນກໍໄດ້. ຕອນນີ້ເຮົາບໍ່ທັນເກັບເນາະ ບໍ່ມີໃຜເຫັນເຮົານີ້. ຢູຮູ ເພື່ອນ ເພື່ອນຢູ່ຕົງນີ້ ຮະ ບໍ່ມີໃຜເຫັນເຮົາ. ເຮົາສາມາດຢູ່ໄດ້ຈົນໝອກບີບເລີຍ ໝອກບີບເຮົາກະຢູ່ໄດ້ຕະຫຼອດນະ. ບໍ່ເຫັນ ເຫັນບໍ່ ບໍ່ເຫັນອີ່ຫຼີ. ເອົາໄປລອງໃສ່ເບິ່ງ ຈະໄດ້ຜົນ. ນີ້ເຫັນບໍ່? ເຫັນເຮົາ ໄປລະ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້ເນາະ. ຖ້າທ່ານໃດສົນໃຈກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ແດ່ເດີ. ຄລິບນີ້ກໍເຮົາຂໍລາໄປກ່ອນ. ບາຍບາຍ.